ອ້າວ ໃຜມາຕັ້ງກ້ອງຢູ່ນີ້? ສະຫວັດດີຄັບ ເອີຍ ສະບາຍດີທ່ານຜູ້ເບິ່ງ ທ່ານຜູ້ຊົມ ແຮ່ ຕອນນີ້ອາກອຍກຳລັງຕື່ນ ເຮົາຊິມາຖ່າຍອັນ ການໃຊ້ຊີວິດປະຈຳວັນແຕ່ລະມື້ຂອງອາກອຍໃຫ້ເບິ່ງນະ. ເຮົາກໍນອນຄົນດຽວພີ່ນ້ອງ ຢູ່ຫ້ອງ ບໍ່ມີຫຍັງ. ຕອນນີ້ເຮົາວ່າຊິໄປອາບນ້ຳ ແພເຊັດໂຕເຮົາຢູ່ໃສ? ມັນຄືບໍ່ເຫັນອັນນີ້. ຫຼິ້ນເອງແລ້ວກໍຕົບເອງ. ເຮົາເປີດໄຟກ່ອນ. ຢູ່ໃສ? ຕອນນີ້ເຮົາກຳລັງຊິຖູແຂ້ວ. ຢຸດກ່ອນ ເອົາແພເຮົາກ່ອນ. ເຫັນຫົວນົມກໍບໍ່ໄດ້ ຕິດເລື່ອງ. ໄປ ສະລິບເຮົາຕົກ. ອັນນີ້ຄືບັນຍາກາດ. ເຮົາຂໍອາບນ້ຳກ່ອນ. ເຮົາຊິຖ່າຍໃຫ້ແຕ່ເບິ່ງແຕ່ລະເທື່ອ ເຮົາວ່າເຮົາກິນເຂົ້າກັບຫຍັງ? ກິນເຂົ້າກັບແຈ່ວ ແຮ່ ບໍ່ມີແຮ່ແລ້ວ. ເຮົາຊິສີແຂ້ວ. ຕໍ່ໄປເຮົາຊິສີແຂ້ວກ່ອນ. ສີແຂ້ວເພື່ອຢາກໃຫ້ແຂ້ວຂາວ. ມືກ້ອງກໍບໍ່ມີ ແບບນີ້ແລ້ວ. ເຮົາຊິຕັ້ງກ້ອງຢູ່ໃສອັນນີ້ຫະ? ເຮົາວ່າເຮົາຊິຕັ້ງກ້ອງຢູ່ນີ້ກ່ອນ ຢູ່ນີ້ກ່ອນ. ເຮົາຊິສີແຂ້ວນີ້ ແຂ້ວ ໃຜຢາກແຂ້ວຂາວຄືເຮົາ ເຮົາຊິບອກວິທີ. ເຮົາຊິໃສ່ນີ້ກ່ອນ. ເອົາ ນ້ຳຢູ່ໃສ? ນ້ຳຢູ່ນີ້. ນ້ຳບໍ່ທັນອາບ. ໄປສະອາດແລ້ວພີ່ນ້ອງ. ແບບນີ້ແຫຼະ. ຫຼັງຈາກທີ່ເຮົາສີແຂ້ວແລ້ວ ແລ້ວເປັນຈັ່ງໃດທ່ານຜູ້ຊົມ? ວ້າວ ເຫຼືອງ. ອາກ້ອຍ ເຮົາຮູ້ສຶກວ່າປວດທ້ອງແຮງອີ່ຫຼີ. ອັນນີ້ເຮົາປວດທ້ອງແຮງອີ່ຫຼີ ເຮົາຊິເຮັດແນວໃດອັນນີ້? ເຮົາວ່າບໍ່ໄຫວແລ້ວພີ່ນ້ອງ ເຮົາປວດທ້ອງ. ເຮົາວ່າເຮົາປວດທ້ອງແຮງອີ່ຫຼີ ເຮົາຊິຖ່າຍຊີວິດປະຈຳວັນຂອງເຮົາ ຊິເຮັດຫຍັງແດ່? ບໍ່ມີຫຍັງຫຼາຍ ເຮົາປວດທ້ອງ. ເຮົາຊິເຮັດໃຫ້ຊຸໂຕເຫັນວ່າເຮົາໃຊ້ຊີວິດປະຈຳວັນແບບໃດ. ເຮົາວ່າເບິ່ງໃນນະ ເຮົາວ່າພໍກ່ອນ ເຮົາວ່າພໍສ່ຳນີ້ກ່ອນ ອາກ້ອຍ. ຫຼັງຈາກນັ້ນເຮົາກະ ແຮ່ ຫຼັງຈາກນີ້ ແຮ່ ຖືກ ຈັກຖືກບໍ່ຖືກ. ຫຼັງຈາກນີ້ເຮົາກະເຂົ້າຫ້ອງນ້ຳແຫຼະ ເວລາເຮົາປວດທ້ອງ ເຮົາກະຊິເຮັດຫຍັງຕໍ່ໄປວະ? ໄປປຸກຫົວຍອງກ່ອນ. ເຮົາຊິອາບນ້ຳ ເຮົາບໍ່ມີມືກ້ອງ ເຮົາວ່າເຮົາຊິໄປປຸກຫົວຍອງ ຖ້າເບິ່ງກ່ອນ. ຫົວຍອງຢູ່ໃສ? ຫົວຍອງ ເຮົາຊິມາຫາຫົວຍອງ. ຫົວຍອງໄປໃສ? ນອນໃນຫ້ອງ. ຫົວຍອງນອນຢູ່ໃສ? ໃນຫ້ອງ. ອາກອຍ ຫົວຍອງ ອ້າວ ຢູ່ໃສອັນນີ້? ຫົວຍອງຕື່ນແລ້ວບໍ່? ມັນຢູ່ໃນຫ້ອງ. ຫົວຍອງຢູ່ຫ້ອງ. ສ່ຽວ ມາເປັນມືກ້ອງໃຫ້ກູແດ່ ມຶງຕື່ນແລ້ວບໍ່? ອາກອຍ ສ່ຽວຫົວຍອງເຮົາຍັງບໍ່ທັນຕື່ນພີ່ນ້ອງ. ນີ້ ຄືນນີ້ສົງໄສຈັດໜັກຈັດເຕັມ ຫົວຈົນຍຶງ. ອາກອຍ ອັນນີ້ໄປເປັນມືກ້ອງໃຫ້ເຮົາແດ່. ໂອເຄ. ເຮົາຊິໄປອາບນ້ຳ ອາບນ້ຳບໍ່ໃຫ້ເຫັນຫົວນົມໄດ໋. ເຫັນຫຳບໍ່? ແຮ່ ບໍ່ແມ່ນ ບໍ່ໃຫ້ເຫັນຫຳ ຫຳກໍບໍ່ໃຫ້ເຫັນ ມັນຊິຕິດເລື່ອງ ຊ່ອງເຮົາຊິບິນໄປ. ເຮົາບໍ່ສົນ ເຮົາມາປຸກເອົາ ມາເປັນມືກ້ອງຂອງເຮົາເຊີຍ ມັນຍັງບໍ່ທັນຕື່ນ. ເຮົາຊິຖ່າຍວ່າການໃຊ້ຊີວິດປະຈຳວັນຂອງເຮົາເປັນແບບໃດ. ຈັກໜ້ອຍເຮົາຈະກິນເຂົ້າ ໄປ ລຸກ ໄປ. ເຮົາກໍຊິໄປຫ້ອງຕໍ່. ເອີ ແມ່ນເພິ່ນວ່າ. ສູນອີຫຍັງ ແຕ່ເດິກແຕ່ເຊົ້າແຮງອີ່ຫຼີ. ຢາກຂ້າຄົນ. ແຮ່ ເຮົາໄປກ່ອນ ເຮົາວ່າຢູ່ບ່ອນນີ້ບໍ່ປອດໄພແລ້ວ ໄວ້ໃນຫົວຍອງ. ຫຼັງຈາກນັ້ນເຮົາປຸກຫົວຍອງແລ້ວ ເຮົາຊິມາໃຫ້ເປັນມືກ້ອງ. ເຮົາຊິອາບນ້ຳນັ້ນເອງ. ຫ້ອງກໍຢູ່ຄົນດຽວ ໂອ້ຍ ຫ້ອງກໍຢູ່ຄົນດຽວ ໃຜຢາກມາຢູ່ນຳກໍມາໄດ້ເນາະ. ຫົວຍອງມາແລ້ວບໍ່? ຮະ ຫົວຍອງມາແລ້ວ ຫົວຍອງກໍຫາກໍຕື່ນ. ສະບາຍດີທ່ານຜູ້ຊົມແດ່. ສະບາຍດີ. ເບິ່ງນີ້ຊັ້ນ ຮະ ຄົນຊິເນາະ. ອາກາຍ ໂຕໃຫ້ FC ເຮົາໄດ້ຈັ່ງໃດ? ເຮົາຊິອາບນ້ຳບັດນີ້ ເຮົາຊິຕັດໄປເລີຍໄດ໋ ເຮົາຊິບໍ່ຢູ່ດອກ. ຄົນຊິ ຈາກນີ້ ຫຼັງຈາກນັ້ນ ແຮ່ ເຮົາກໍຊິໄປອາບນ້ຳ ເຮົາວ່າເຮົາຊິໃຊ້ຊີວິດແບບໃດອັນນີ້. ຢ່າໃຫ້ເຫັນຫົວນົມເຮົາໄດ້. ເອີ ເຫັນແຕ່ຫຳກໍພໍ. ແຮ່ ຫຳກໍບໍ່ໃຫ້ເຫັນ. ເຫັນຢູ່ເວີຍ. ວາຍ ເຮົາຊິເພດນີ້ເດີສ່ຽວ. ຫຼັງຈາກນັ້ນ ຫຼັງຈາກນີ້ ແຮ່ ແຮ່ ພໍແລ້ວ ເຮົາກໍຊິອາບນ້ຳໃຫ້ຊິໂຕເບິ່ງ. ຜັກບົວເຮົາກໍຊິບໍ່ໃສ່ ເຮົາຊິໃສ່ຜັກກາດ. ຢ້ານເຫັນນົມແມ່ນບໍ່? ເຮົາຢ້ານເຫັນຫົວນົມກັບຫົວຫຳ. ແຮ່ ເວົ້າຫຍອກຊື່ໆ ພີ່ນ້ອງ ເວົ້າກໍບໍ່ໄດ້. ໃຫ້ເຫັນແຕ່ຫົວມຶງບັດນີ້. ການໃຊ້ຊີວິດປະຈຳວັນ ເຮົາສີແຂ້ວໃຫ້ເບິ່ງແລ້ວ. ສີແຂ້ວໃຫ້ເບິ່ງແລ້ວບໍ່? ແຂ້ວຂາວ. ຂັ້ນຕອນທຳອິດເຮົາຊິເຮັດແນວໃດ? ເຮົາຊິສະຫົວກ່ອນ. ເຮົາຊິເປັ່ງໂຕໂຢນ້ຳລົງມານີ້. ເຮົາຄ່ອຍຊິເປັ່ງໂຕໂຢນ້ຳເນາະ. ອັນນີ້ເຄຍ ເຄຍ. ພາບເຄຍນັ້ນແມ່ນ. ເຄຍບໍ່ສ່ຽວ? ໂອ້ຍ ຜິດກັນນຳໄປນີ້ກໍຖືນີ້ແລ້ວໄປ. ຄືວ່າ ມັນເຄຍ. ແຮ່ ຈັກຜ່ານບໍ່ຜ່ານກູບໍ່ຮູ້ດອກມຸກ. ຫຼັງຈາກນັ້ນເຮົາກໍເອົາມາສຸໜ້າເນາະ. ບໍ່ແມ່ນ. ເອົາໃສ່ໃສ? ເອົາໃສ່ຫົວ. ຫຼັງຈາກນັ້ນເຮົາກໍໃສ່ຫົວ. ຫົວລຸ່ມແລ້ວ ແມ່ນຫົວເທິງ. ແຮ່ ບໍ່ແຮ່ດີກວ່າ ທ່ານຜູ້ຊົມຊິລຳຄານ. ຢ່າຟ້າວລຳຄານ ເຮົາເບິ່ງກ່ອນ. ເຮົາຊິສະຫົວ. ເຮົາຊິໃຊ້ຊີວິດປະຈຳວັນ ເວລາເຮົາອາບນ້ຳເຮົາເຮັດຫຍັງແດ່? ບາງທີເຮົາກໍເປີດເພງເຕັ້ນ. ມັນດົນຍ້ອນຫຍັງ? ຍ້ອນເປີດເພງ. ບໍ່ແມ່ນເບິ່ງໜັງບໍ່? ໂອ້ ເປັນຕາເໝາະ. ອ້າວ ເອີ ກຽງເອົາຕາ. ເຮົາວ່າພໍດີກວ່າ ເອີຍ. ໂອ້ຍ ຄັນໃສ່ອີກລຸ້ນໜຶ່ງ ອັນ ຊິນ້ຳໜັກຂຶ້ນນະ. ຄືວ່າສ່ຽວ? ຮະ? ຄືວ່າ? ໃຊ້ຊັນຊິວແລ້ວຜົມມີນ້ຳໜັກ. ແຮ່ ໂອ້ຍ ບໍ່ຕ້ອງຫຼິ້ນດີກວ່າ. ເອົ້າ ເຂົາບໍ່ເຫັນ. ເຂົາບໍ່ເຫັນຫຳຕິ? ບໍ່ເຫັນປະເພດຕົກ. ຫຼັງຈາກນັ້ນ ຫຼັງຈາກນີ້ ແຮ່ ກູຊິເຮັດຫຍັງສ່ຽວ? ຮະ? ເຮົາຊິເຮັດຫຍັງບັດນີ້? ນັ່ງຂີ້ບັດນີ້. ເຮົາຊິເອົາສະບູກ່ອນ. ເຮົາບໍ່ໄດ້ໃຊ້ໂຟມອີ່ຫຍັງ ເຮົາໃຊ້ສະບູອັນນີ້. ເຮົາສຸໜ້າ. ສະບູຫຍັງນີ້? ສະບູສຸໜ້າ. ຍີ່ຫໍ້ ເບນເນັດ. ເບນເນັດ. ເອີ ກ້ອນ 12,000 ບາດ ກີບ. ແຮ່ ແຮ່ໝົດຄລິບແຮ່ເລີຍ. ອົາກະໂຊະນາງ ເກົາຫຼາຍໆ. ເຄັມພີ່ນ້ອງ ບໍ່ແມ່ນເຄັມສະບູເດ້ ເຄັມຂີ້ໄຂ່ ຂີ້ໄຂ່ອອກເປັນຄຸ. ຕິ ນັບໄດ້ເປັນກິໂລ 2 ກິໂລແມ່ນບໍ່? ຄັນວ່າຂີ້ໄຂ່ມຶງສ່ຳນັ້ນ ຂີ້ໄຂ່ກູຊິບໍ່ເປັນກະເຂັງຫວາ? ບໍ່ແຮ. ຫຼັງຈາກນັ້ນ ຫຼັງຈາກນີ້ ບໍ່ຕ້ອງຫຼິ້ນ ເຮົາວ່າ ຫຼັງຈາກນັ້ນ ຫຼັງຈາກນັ້ນຂ້ອຍກໍຊິເຮັດຫຍັງຕໍ່ໄປ? ແລ້ວເຊັດໂຕບັດນີ້ ເຊັດໂຕ. ບໍ່ແມ່ນ ເຮົາຊິເອົານ້ຳລ້າງອອກ. ແນ່ ມຶງຖາມກູຫຍັງແຕ່ບັດນີ້? ອ້າວ ກູລືມ ເຮັດເອງກໍລືມເອງ. ເຮັດເອງລືມເອງ ເຊັດເອງ ພໍ່ແມ່ພີ່ນ້ອງເອີຍ. ນັ່ງແດ່ ເຈົ້າກໍນັ່ງ. ຢ່າເອົາ ຊິອາບນ້ຳ ສ່ຽວ ອາບນ້ຳ ຊິອາບນ້ຳໄດ໋. ເຮົາຍັງແວ່ນກ່ອນ. ຄືອາກອຍແຮງອີ່ຫຼີ. ອ້າວ ຄືກູ ມຶງອັນນັ້ນ. ເອົ້າ ອູ້ ດອກປານນີ້ເບິ່ງ. ອາກອຍ ຍ່ອງໂຕເອງ ມີບາແຮງອີ່ຫຼີ. ເຮົາຊິອາບນ້ຳໄດ້ ອ້າຍບໍ່ຍ່ອງ. ເອີ ອາບ ພັກສົ່ງໂຄສະນາໜ້ອຍໜຶ່ງເນາະ. ອາບນ້ຳກໍໄດ້ ອ້າຍມາໂລດນີ້ ຂາຍໃສ່ຫົວເຮົາ. ໄອ້ຫົວຍ່ອງຢາກອາບນ້ຳເຂົາບໍ່? ເອີ ອາກອຍ ຫົວຍ່ອງບໍ່ອາບນ້ຳເປັນ 10 ມື້ແລ້ວພີ່ນ້ອງ ເຂົາອາບທຸກເຊົ້າ. ໃຫ້ມັນທ່ຽງເລີຍນີ້. ຕໍ່ໄປກໍສະບູສຸໂຕ ບໍ່ວ່າສະບູອີ່ຫຍັງອັນນີ້ ຖູໂຕ ແມ່ນສຸໂຕ. ເອີ ຖູໂຕເນາະ ເຮົາກໍຖູຈະເຫັນຫົວນົມໄດ້ສ່ຽວ. ເຮົາກໍສຸເຂົ້າໄປ ສຸໝົດພີ່ນ້ອງ ຈຸດຊ່ອນເລັ່ນຢູ່ບ່ອນໃດ ເຮົາກໍຖູຢູ່ບ່ອນນັ້ນ. ນີ້ ໂອ້ ເຮົາສຸ ສຸໂຕບໍ່ເຫັນດອກ ເຮົາຢ້ານເຕະເຫຼືອງ. ຖູເຂົ້າໄປ ຖູເຂົ້າໄປ ຈົກບ່ອນໃດ ເຫຼືອງຢູ່ແລ້ວ. ແຮ່ ຂີ້ອັນນັ້ນ. ໂອ້ ສຸດຍອດຫຼາຍ ເປີດເພງໃຫ້ເຮົານຳໄໝ? ຮະ? ບໍ່ມີເພງ. ບໍ່ມີເພງຫຍັງ? ອັນນີ້ກະຈົກເຂົ້າໄປໃນຫູ ຫູ ຫູ ເຮົາກໍສຸ ສຸເຂົ້າໄປ ໃນ ຈຸດຊ່ອນເລັ່ນ ໃນເສື້ອເລີຍ. ເຮົາກໍຊິເອົາອອກກ່ອນ. ເອົາຜັກບົວໃສ່ບໍ່ໄດ້ບໍ່? ບໍ່ ເອົາຜັກບົວດີກວ່າ ມັນອອກຊາໂພດ ຜັກບົວມັນເຮັດຂີ້ດີ. ອັນນີ້ສັດຈົວ PK Channel ເວົ້າດັງແຮງອີ່ຫຼີພວກນີ້ ມັນມາຮອນຫ້ອງເຮົາ PK Channel ພວກນີ້. ເອີຍ ໄປເບິດ ກູໄປເບິດ. ມຶງຢ່າເຫັນຫົວນົມກູໄດ້ສ່ຽວ. ເອີ. ໂອ້ໂຫ ອາກອຍ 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 ອາກອຍ. ຫຼັງຈາກນັ້ນ ຫຼັງຈາກນີ້ ແຮ ເຂົ້າແລ້ວ ຫຼິ້ນມຸກນີ້ນີ້. ເຮົາກະຊິພໍກ່ອນ ເຮົາເຊັດໂຕກ່ອນ ປິດກ່ອນ. ບາຍ. ເຢີ ຫຼັງຈາກນີ້ ແຮ ເຮົາກະຊິມາແລັບໃຫ້ຟັງກ່ອນ. ເອົ້າ ແລັບແລ້ວກະຊິໄປກິນເຂົ້າ. ມາແລັບກ່ອນ. ມາ ເບຣກກັນເລີຍ. ເຮີ້ຍ ເຮີ້ຍ one two three go. ໂຢ ຍ່າງເອົາໄປ. ເອົ້າ ເລີ່ມໃໝ່. ເອົາໃໝ່ ເອົາໃໝ່ ເຮົາຊິແລັບອີ່ຫຍັງດີ? ຮະ? ແລັບຫຍັງກໍໄດ້ ເອົ້າ ຟຣີສະໄຕ. ຂ້ອຍມີນັກຮຽນດີ ທ້າວສົມສີເປັນຄົນສະຫຼາດ ບໍ່ໄດ້ຂາດການເລົ່າບົດຮຽນ ມີແຕ່ພຽນອົດທົນບາກບັ່ນ ສິ່ງເລື່ອນຊັ້ນລາວໄດ້ທຸກປີ ຄະແນນທີ່ຄູຊົງຍົກຍ້ອງ ເພາະຖືກຕ້ອງ. ອ້າວ ເຮົາວ່າພໍກ່ອນດີກວ່າ ເຮົາວ່າເຮົາລືມແລ້ວປວດທ້ອງ. ອາກອຍ ຊິເອົາເມື່ອຍແລ້ວ. ມັນບີດບັອກເອງພີ່ນ້ອງ. ແລັບສອງໜຶ່ງສອງກ່ອນ. ເອີ ເຮົາຊິແລັບສອງໜຶ່ງສອງ. ເອີ ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ແປດ ສອງຫ້າ 10 ສອງຫົກ 12 ສອງເຈັດ 14 ສອງແປດ 16 ສອງ ເຮົາວ່າບອກກ່ອນ ໄປຫາກິນເຂົ້າດີກວ່າສ່ຽວ. ໄປ. ພີ່ນ້ອງ ຕອນນີ້ຫົວຍອງກຳລັງອາບນ້ຳ ເຮົາວ່າຊິໄປກິນເຂົ້າ ເຮົາຊິໄປຊອມເບິ່ງມັນອາບນ້ຳ. ຫົວຍອງກຳລັງອາບນ້ຳ ພີ່ນ້ອງ. ມັນກຳລັງອາບນ້ຳ. ຈະມາຈະຈິງຈາ ມາຈະຈິງຊາ ມາຈະຈິງຈາ ຈະມາຈະຈິງຊາ ມາຈະຈິງຊາ ມາຈະຈິງຊາ. ເອົາຢ່າ ມັນຮ້ອງເພງອີ່ຫຍັງ ມັນຮ້ອງເພງອີ່ຫຍັງ ຈາ ມາຈະຈິງຈາ ມາຈະຈິງຈາ ຮ້ອງຄົນດຽວກໍເປັນ ພີ່ນ້ອງ. ໄວໆແດ່ ກູຫິວເຂົ້າ. ອາກ້ອຍ ອາກ້ອຍດູ ອາກ້ອຍ. ໃຕ້ໜ້າບໍ່ໄດ້ແຕ່ງ ເຮົາຖາມມາກໍຈົນເມື່ອຍ ໜ້າບໍ່ໄດ້ແຕ່ງ. ເອົ້າ ເອີ ໄວໆແດ່. ເອົ້າ ໃຜອັນນີ້? ເອີ ກູແມ່ນໃຜ? ເອີ ໃຜອັນນີ້? ອ້າວ ຊິບໍ່ແມ່ນຫົວຍອງ. ເຮົາໄປຖ່າຍກິນນີ້ ເຮົາຖ່າຍຜິດພີ່ນ້ອງ. ຫົວຍອງຢູ່ໃສ? ມຶງເອົາໝູ່ກູມາ ມຶງເອົາໝູ່ກູໄປໄວ້ໃສ? ມຶງເອົາຫົວຍອງໄປໄວ້ໃສ? ເອົາຫົວຍອງຢູ່ໃສ? ເອົາຫົວຍອງໄປໃສ? ກູໄປໃສ? ກູແມ່ນໃຜ? ຫັ້ນ ກູແມ່ນຜູ້ໃດ? ຫັ້ນ ແນ່ ອາກ້ອຍ ຫົວຍອງ ກູແມ່ນໃຜ? ຫັ້ນ ກູແມ່ນໃຜບັດນີ້? ຫັ້ນ ຫັ້ນ ຫົວກໍບໍ່ໄດ້ຍອງພີ່ນ້ອງ ໄວໆແດ່. ອ້າວ ຫົວຍອງບໍ່ເຫັນ ບັດນີ້ເຮົາໄດ້ສ່ຽວໃໝ່ ສ່ຽວຫົວລ້ານ. ມາຈັ່ງໃດ? ໄວໆແດ່. ອີຫຍັງ? ແນ່ ຫົວຍອງກັບມາແລ້ວ ເຢ້. ເອີ ກູບໍ່ນີ້? ເອີ ຫົວຍອງນະ ກູ ຈື່ໄດ້ແລ້ວເຈົ້າ. ເອີ ກູກໍຈື່ ໄວໆແດ່ ຫິວເຂົ້າເຈົ້າ. ກູກໍຈື່ເອງໄດ້ຄືກັນເມື່ອກີ້ນີ້. ເອີ ເຮີ້ຍ. ຫຼັງຈາກນັ້ນ ຫຼັງຈາກນີ້ ແຮ່ ແຮ່ ໂອ້ຍ ກູຫຼິ້ນໝົດຄລິບເລີຍນີ້. ຫຼັງຈາກນັ້ນເຮົາກໍຊິໄປຊື້ຂອງກິນ. ໂອ້ຍ ແນ່ ຖືກເຕະ ກົວເມຍເສຍລະບົບ ເມຍຕົບລາວໜີ. ໄປ ຂັບລົດ ໄວເດີ ດຽວລົດໄປນອກ. ຕອນນີ້ເຮົາຮອດທີ່ນີ້ ຮອດທາງຊິໄປຊື້ ໂຢ ຮອດທາງຊິໄປຊື້ ໄປຊື້ຂອງກິນພວກເຮົາສອງຄົນ. ອ້າວ ເອີຍ ຜູ້ສາວ ຜູ້ສາວກັນຫຼາຍອີ່ຫຼີ. ນີ້ ອັນນີ້ຄືຮ້ານຕຳບັກຫຸ່ງ. ເຮົາຊິບໍ່ໄປໄກດອກພີ່ນ້ອງ ເຮົາກິນແບບສະບາຍໆ. ຮອດແລ້ວ ຮອດເປັນທີ່ຮຽບຮ້ອຍແລ້ວ. ນີ້ເດ້ ລະວັງ ລະວັງຊົນ ໂງ່ເລີຍສ່ຽວ. ໃຊ່ງູ ລົດເຂົາຊົນນີ້ ໃຊ່ງູ ໂງ່ ບໍ່ແມ່ນງູ. ໂອ້ ອັນນີ້ຕຳບັກຫຸ່ງ ຂະໜົມຄົກ ຮອດແລ້ວ. ອ້າວ ລົງຊະ. ເອົາຫຍັງຫຼີ? ເອົາຫຍັງ? ເອົາປີ້ງຫູໝູ ຫູໝູ ແລ້ວກໍປີ້ງປາດຸກ ເປັນປີ້ງຫູເນາະ. ພໍແລ້ວ ປີ້ງຫູໝູ ປີ້ງປາດຸກ ແລ້ວກໍຕຳບັກຫຸ່ງ. ເຮົາຊິມາຊື້ ຊື້ ມີບັກຂະຫຼາມບໍ່ແມ່? ແຮ ລາວຂາຍຂອງກິນໄປຊື້ບັກຂະຫຼາມ ໄອ້ສັດ. ມຶງຄືບໍ່ຖາມອາກ້ອຍປາຊິວ? ມາທີ່ມຶງບັດນີ້ ມຶງຊິກິນຫຍັງ? ມຶງຊິກິນຫຍັງ? ມີກ້ອຍກໍພໍບໍ່ແມ່? ແຮ ເອົາ ຂາຍແນວໃດ? ກໍຂາຍແນວຫັ້ນແຫຼະ. ອັນນີ້ຄືປີ້ງຫູໝູ ອັນນີ້ຄືປີ້ງປາຄໍ່ ເອີ ປີ້ງປາດຸກ ປາດຸກອີ່ຫຍັງ? ປາດຸກນາ ປາດຸກພັນ ປາດຸກ ປາດຸກ ປາດຸກກັກ. ອັດແນວນີ້ ໃຊ່ວິທີອັດ ແນວນີ້ ອັດແນວນັ້ນ ແບບໄຂເດ້ ໄຂນີ້ ໄຂນີ້ເຮົາກໍຕ້ອງມີກະແຈໄຂ ນີ້ເຮົາຕ້ອງມີກະແຈໄຂ ເຮົາກໍໄຂ ເປີດ ນີ້ໆໆ ແນມນີ້ ນີ້ ແລະ ປາຫູໝູ ປາດຸກ ປະສົມຫູໝູ ປາດຸກຫູໝູ. ອ້າວ ເອົ້າ ປາດຸກຫູໝູ ບໍ່ແມ່ນ. ນີ້ ສະບາຍດີອາຈານ. ເອົ້າ ອາຈານຄົນງາມ. ເອົາຂະໜົມຕຳໄດ້ເວີຍ ຂະໜົມຕຳໄດ້ ຄືວ່າ ຂະໜົມຄົກ ເອົາຄືເອົາແດ່ 90 ພັນ ຂະໜົມຕຳໄດ້ ຫຼິ້ນໃໝ່ ເຮີ້ຍ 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 ຂະໜົມຕຳສົ້ມໄດ້ ເຮີ້ຍ ຂະໜົມຕຳສົ້ມໄດ້ ຄືວ່າຂະໜົມຕຳສົ້ມໄດ້ ຂະໜົມຄົກ ແຮ່ ແຮ່ພ້ອມກັນ ແຮ່ ແຮ່ ເນາະ ພໍແລ້ວ ພໍດີ ເປັນຕາແຊບ ເປັນຕາລັກເມືອອີ່ຫຼີ ເປັນຕາລັກເມືອຕຳຢູ່ຫ້ອງ ແມ່ນ ຂໍໄດ້ເດີ ນີ້ເຮົາກໍນັ່ງຖ້າ ນັ່ງຖ້າຕຳໝາກຫຸ່ງ ນັ່ງ ປີ້ງ ນັ່ງຖ້າເປັນຊົ່ວນາທີໜຶ່ງ ເປັນຊົ່ວນາທີໜຶ່ງບາດມັນນະ ບໍ່ໄດ້ໂລດເນາະ ມີແຕ່ແບບວ່າຮ້ານນັ້ນນີ້ ສັ່ງປັບຕຳປຸບ ຮຽບຮ້ອຍ ແຊບ ອະລ່ອຍ ກິນອີ່ມແລ້ວກໍ ຂີ້ ກິນອີ່ມແລ້ວ ເຮີ້ຍ ຫຍັງ ຂະໜົມຕຳໄດ້ ຂະໜົມຫຍັງ ຂະໜົມຄົກ ແຮ ຫຼິ້ນອີກແລ້ວ ກູເປັນຄົນຫຼິ້ນ ຫຼິ້ນຕະຫຼອດ ມຸກໃດມັນໄດ້ເດ້ ເອົາ ໄປເມືອນະ ເຮົາກໍໄດ້ມາຮຽບຮ້ອຍແລ້ວເນາະ ກໍກິນ ມັນບໍ່ໄດ້ເຕືອນ ກິນ ກິນ ກິນອີກ ເອົາອີກຄຳໜຶ່ງ ຄຳໃຫຍ່ໆແດ່ ຫຶ ຄຸຍ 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 ຄຸຍຕຳບັກຫຸ່ງ ໂອ້ ແຊບເລີຍຫັ້ນ ຜັກເອົາ ຍົກໂປ້ very good ມັນຈັກ ເຮົາກໍຊິກິນໂຕກ່ອນໂຕ ຄຳໃຫຍ່ເລີຍເດ້ນີ້ ມາ ມັນຕ້ອງຂະຫຍາຍກັນນະ ຂຽນໃສ່ດິ ໄລ່ໂພດ ນັ້ນນະ ຫຼັງຈາກກິນເຂົ້າແລ້ວ ເຮົາຊິພາໃຫ້ໄປເບິ່ງອີ່ຫຍັງຕໍ່ໄປເດີ ເຮົາເບິ່ງແລ້ວ ຈາກນັ້ນ ຫຼັງຈາກນີ້ ບໍ່ຕ້ອງຫຼິ້ນ ຫຼັງຈາກນັ້ນເຮົາກໍກິນເຂົ້າອີ່ມແລ້ວ ຍັງ ຍັງສອງຄົນ ຕອນເຮົາກິນເພິ່ນບໍ່ກິນ ຂ້າຈັງ ຫຼັງຈາກນັ້ນຢ່າເວົ້າ ເຮົາກໍຊິເຂົ້າໄປໃຫ້ເບິ່ງວ່າຊິເບິ່ງຫຍັງ ສາວລີມາພີ້ ເຮົາຊິພາມາເບິ່ງ ຫຼັງຈາກທີ່ເຮົາໃຊ້ຊີວິດແບບນີ້ແຫຼະ ເຮົາໃຊ້ຊີວິດແຕ່ລະມື້ ຫາຍໃຈຖິ້ມລະລາ ຫຼັງຈາກນັ້ນ ບໍ່ຕ້ອງເວົ້າ ເຮົາກໍເຂົ້າມາເນາະ ເຮົາຊິເຮັດຫຍັງກໍບໍ່ຮູ້ຈັກ ເຊຍ ຫຼັງຈາກນັ້ນ ນອນ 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 ເຮົາກໍຊິນອນນັ້ນເອງ ເຊຍ ນອນ Good night Good night ນະຈ໊ະ ບາຍບາຍ ຝາກຕິດຕາມກົດ Subscribe ໃຫ້ເຮົາແດ່ ເຈົ້າກໍຢ່າເຮັດແຮງຜົວເອີຍ ບາຍບາຍເຂົາແດ່ ບາຍບາຍ.